ສະບາຍດີທ່ານຜູ້ຊົມ, ມື້ນີ້ຢູ່ນະຄອນຫຼວງປັກກິ່ງຂອງຈີນ, ກິລາລະດູໜາວໄດ້ເລີ່ມຕົ້ນແລ້ວ. ຕອນນີ້ມີບັນຍາກາດສົດຊື່ນເນາະ. ມື້ນີ້ພໍດີແມ່ນວັນອາທິດ ແລະກະຖືກກັບຕຸງຈື ຖືກກັບວັນຕຸງຈື ໝາຍຄວາມວ່າລະດູໜາວໄດ້ມາຮອດແລ້ວ. ຕຸງຈືເນາະ ແປວ່າລະດູໜາວໄດ້ມາຮອດແລ້ວ, ເປັນໜຶ່ງໃນ 24.8 ລະດູການຂອງຈີນ ຕາມຈັນທະຄະຕິຈີນເນາະ. ແລ້ວກະມື້ນີ້ເນາະ ຖືກກັບວັນອາທິດ ແລ້ວກະພວກເຮົາເຫັນໄດ້ເນາະ ຢູ່ສວນສາທາລະນະ ເຂົາເຈົ້າໄດ້ຈັດວາງບ່ອນຫຼິ້ນຫິມະ ສຳລັບເດັກນ້ອຍ ແລ້ວກະເກືອບວ່າທຸກໆຄອບຄົວເນາະ ຢູ່ບໍລິເວນໃກ້ຄຽງເນາະ ເຂົາເຈົ້າກໍພາເດັກນ້ອຍມາຫຼິ້ນຫິມະຢູ່ບ່ອນນີ້. ບັນຍາກາດສົດຊື່ນອີ່ຫຼີ. ບ່ອນຫຼິ້ນຫິມະແຫ່ງນີ້ເນາະ ພໍດີຢູ່ໃກ້ກັບເຂດຊຸມຊົນ ສະນັ້ນມີຄົນຫຼາຍ ເມື່ອວັນເສົາວັນອາທິດເນາະ ກໍມີຄົນຫຼາຍ ຫຼືວ່າຄອບຄົວເນາະ ພໍ່ແມ່ພາເດັກນ້ອຍມາຫຼິ້ນຢູ່ແຫ່ງນີ້. ແລ້ວກະຢູ່ລາວເດ້ ຕອນນີ້ ສົມແພງເບິ່ງພະຍາກອນອາກາດເນາະ ຢູ່ວຽງຈັນປະມານ 30 ອົງສາ. ຖ້າວ່າທ່ານໃດເນາະ ສົນໃຈນຳກິລາຫິມະ ຢາກມາຫຼິ້ນຫິມະ ມາເບິ່ງນ້ຳຮ້ອນ ກໍມາທ່ຽວຢູ່ນະຄອນຫຼວງປັກກິ່ງຊະ ຫຼືວ່າທ່ຽວຢູ່ພາກເໜືອຂອງປະເທດຈີນ ແຂວງອື່ນໆກໍໄດ້. ຖ້າວ່າທ່ານໃດສົນໃຈເນາະ ກໍມາທ່ຽວເດີ. ມາແລ້ວກໍຕິດຕໍ່ກັບສົມແພງເດີ. ໂອເຄ ພວກເຮົາມາເບິ່ງບັນຍາກາດຢູ່ບ່ອນນີ້ເປັນແນວໃດ. ຝ່າຍເຈົ້າພາບໄດ້ເຮັດລິບໃຫ້ນັກທ່ອງທ່ຽວເນາະ ຂີ່ລິບຂຶ້ນໄປ ແລ້ວຫຼິ້ນສະໄລເນາະ ຫຼິ້ນສະໄລຫິມະລົງມາ ສະບາຍຫຼາຍ. ກໍຊິມ່ວນເນາະ. ຄິວຍາວໆ ເຂົາເຈົ້າລຽນເປັນແຖວເນາະ. ນັກທ່ອງທ່ຽວຫຼາຍ ພາເດັກນ້ອຍມາຫຼິ້ນ. ເຂົາເຈົ້າຍັງຈັດໃຫ້ມີບ່ອນກິນອາຫານເນາະ. ໂອ້ ຖ້າວ່າຫຼິ້ນເມື່ອຍແລ້ວ ຫິວແລ້ວ ກໍມີບ່ອນກິນເຂົ້າ. ວ້າວ ດີຫຼາຍ. ເຂົາເຈົ້າເຮັດຫຸ່ນຫິມະໃຫຍ່ໆ. ສະໄລຫິມະ ໂອ້ຍ ມ່ວນຫຼາຍ ມ່ວນຫຼາຍ. ໂອ້ ຜູ້ເປັນແມ່ເມື່ອຍຫຼາຍເນາະ ຕ້ອງຈູງເດັກນ້ອຍ. ມື້ນີ້ອຸນຫະພູມຕ່ຳສຸດ -5. ນ້ຳໄດ້ກາຍເປັນນ້ຳກ້າມແລ້ວ. ມ່ວນຫຼາຍ.